ຖືວ່າໄດ້ເນາະ. ຕອນນີ້ມັນບໍ່ດັງ ບໍ່ສະຕາດເນາະ ມັນບໍ່ປ່ອຍນ້ຳ ມັນອາດຈະເປັນນຳໂຕນີ້ເນາະ ໄຟເສຍສະວິດເນາະ. ເຮົາຕ້ອງໄຂມັນອອກມາເບິ່ງ ນີ້ ໂຕນີ້ຄືວ່າດັດແປງແລ້ວເນາະ ອັນນີ້ນະ ມີໄຟເດີທຸກຄົນເນາະ ໃຫ້ລະມັດລະວັງ. ມັນອາດຈະເປັນນຳໜ້າສຳຜັດໂຕນີ້ມັນລົ້ມເນາະ. ເຮົາກົດໂຕນີ້ລົງ ດີດຂຶ້ນ ມັນກໍຈະດັງຕຶດໆ ສະແດງວ່າມັນເຮັດວຽກຂອງມັນແລ້ວເນາະ. ມັນລົ້ມ ປັບ ຫັນນັອດມັນນີ້ ຈາກນັ້ນກໍອັດຝາໄວ້ເໝືອນເດີມ. ປ້ອງກັນບໍ່ໃຫ້ຄົນມາຫຼິ້ນມາຈັບມາຊັອດເນາະ. ຕົວນີ້ກໍຄືກັອກມັນເນາະ.